ພີ່ນ້ອງເອີຍ ຈັບຈູດເລີຍເວີຍ. ໝັ້ນໃຈບັ້ງໄຟເຈົ້າຂອງຂະໜາດເນາະ. ລອຍຫຼາຍ ຂ້ອຍກໍງຶດ ຂ້ອຍງຶດເຈົ້າເລີຍເນາະ. ໂອ້ໂຫ ແຕກພີ່ນ້ອງ ບັ້ງໄຟແຕກຄືເປັນຈັ່ງໃດວານ ອາຍາ. ພົບກັບບຸນບັ້ງໄຟພີ່ນ້ອງເອີຍ ຢູ່ທີ່ບ້ານຕານປ່ຽວ ສຳລັບບຸນບັ້ງໄຟ ມາຊົມບັນຍາກາດການຈູດບັ້ງໄຟກັນພີ່ນ້ອງ. ແຕ່ພີ່ນ້ອງເອີຍ ແຕ່ວ່າສັງເກດເບິ່ງເຫັນຄືມີແຕ່ບັ້ງໄຟນ້ອຍແຫຼະ. ຖາມເພິ່ນວ່າບັ້ງໄຟ 3 ໂລ 3 ໂລ ຫຼືວ່າ 6 ໂລປະມານນີ້ນະ. ມັນເປັນເຂດຊຸມຊົນ ຈູດບັ້ງໃຫຍ່ບໍ່ໄດ້ວ່າຊັ້ນເດ້. ໂອ້ ເພິ່ນກຳລັງລ້າງເລົາ. ສ່ວນຫຼາຍກໍຈະມີແຕ່ບັ້ງໄຟນ້ອຍ 3 ກິໂລນີ້ແຫຼະພີ່ນ້ອງ. ພໍເຮົາໄປຖາມຄະນະກຳມະການເພິ່ນຢູ່ທາງດ້ານນັ້ນພຸ້ນ ເພິ່ນວ່າບັ້ງໄຟ 3 ກິໂລວ່າຊັ້ນເດ້. ນີ້ ເຕັນນີ້ຄືເຕັນທາງຄະນະກຳມະການຈັດງານເພິ່ນນັ້ນເອງເນາະ. ໂອ້ ຝຣັ່ງກໍມາແກມນຳຕົວນີ້ນະ. ປາດໂທ້ ນີ້ ໂອ້ ໄປໃສເນາະນີ້ 6 ກິໂລບັ້ງນີ້ນະ. ໂອ້ ຝຣັ່ງເພິ່ນກໍມາທ່ຽວນຳເດ້ພີ່ນ້ອງ. ນີ້ ຕຽມຈັບພາບ ຝຣັ່ງແກ້ມແດງ. ປາດ ດຽວນຳກໍບໍ່ທັນພີ່ນ້ອງ ໄວແທ້ວ່າ 3 ກິໂລ. ນີ້ຖານບັ້ງໄຟເພິ່ນພີ່ນ້ອງ ຮ້ານເພິ່ນ. ໂອ້ ຄ້າຍນີ້ກຳລັງມາ ຄ້າຍໃດເນາະນີ້ເນາະ. ນີ້ ໂອ້ ມ່ວນຫຼາຍ ກໍເລີ່ມທະຍອຍ ທະຍອຍແລ້ວພີ່ນ້ອງເອີຍ ຊ່ຳນີ້ນະ. ຈຸດນີ້ກໍບໍລິການຂາຍນ້ຳ. ເພິ່ນຈຸດດ້ວຍໄຟຟ້າພີ່ນ້ອງ ໃສ່ແບັດເຕີຣີ. ຈຸດນີ້ຄືຈຸດທີ່ວ່າເພິ່ນໃຊ້ທຳການຈຸດນັ້ນເອງເນາະ. ນີ້ຖານບັ້ງໄຟເພິ່ນນະ. ນີ້ ເອົາແບບນີ້ເລີຍພີ່ນ້ອງ ງ່າຍໆ. ນີ້ ພາຍດອກລຳໂພງໃສ່ແບບນີ້ໂລດ. ນີ້ ຂອງແທ້ເລີຍ. ມ່ວນໆ ມ່ວນໆ ພີ່ນ້ອງ. ດຽວເບິ່ງເວລາການຈູດຂອງເພິ່ນອີກເທື່ອໜຶ່ງ. ໂອ້ ມ່ວນພີ່ນ້ອງ ມ່ວນ. ແນ່ ແນ່ ເຖິງຈະເປັນງານນ້ອຍໆ ແຕ່ວ່າກະມ່ວນໆ ນັ້ນແຫຼະພີ່ນ້ອງ. ງານນ້ອຍໆ ອົບອຸ່ນ ບັ້ງໄຟນ້ອຍເຮົາ. ຫຼັງຈາກທີ່ຫຼາຍທ່ານກໍເຄີຍເບິ່ງບັ້ງໄຟໃຫຍ່ມາແລ້ວເນາະ ບັ້ງໄຟແສນ ບັ້ງໄຟລ້ານກໍເຫັນມາແລ້ວ. ເອົາມາເບິ່ງບັ້ງໄຟນ້ອຍໆ ພີ່ນ້ອງ ເຂດບ້ານຕານປ່ຽວເຮົານີ້ເອງ. ໂອ້ ເພິ່ນນີ້ທຸ່ມເທຂະໜາດ ກະປ໋ອງເບຍຫ້ອຍຄໍເລີຍວ່າ. ຮູ້ສຶກວ່າຈະເປັນຄ້າຍຈອມໂຈນມົງຄຸນໄຊ ສຳລັບຄ້າຍຂອງບັ້ງໄຟຄ້າຍນີ້ເນາະ ແຕ່ບໍ່ແນ່ໃຈວ່າມາຈາກບ້ານໃດ. ເຊິ່ງກັນມາແບບມ່ວນໆ ເລີຍພີ່ນ້ອງເອີຍ. ເອົາ ກຳລັງຕຽມຂຶ້ນຮ້ານຂຶ້ນຫໍອີກເທື່ອໜຶ່ງ ກຳລັງຂຶ້ນສູ່ຖານ. ເບິ່ງລີລາການຈູດບັ້ງໄຟນ້ອຍໆ ກ່ອນພີ່ນ້ອງ. ອັນນີ້ຢູ່ປະມານ 3 ໂລມັ້ງ ຄິດວ່າ. ບັ້ງໄຟເຮົານີ້ມາແຕ່ບ້ານໃດ? ໜອງດ້ວງທົ່ງ. ໜອງດ້ວງທົ່ງ. ໂອ້ ມາໄກເຕີບເນາະ. ແຕ່ລະປີຕ້ອງໄດ້ມາຈູດ ມາ ໜອງດ້ວງທົ່ງ ໃນເມືອງພຸ້ນແຫຼະ. ເຂດວຽງພຸ້ນແຫຼະເນາະ ໃນເມືອງພຸ້ນ. ມີພີ່ນ້ອງຢູ່ຕານປ່ຽວເນາະ. ໂອ້ ວິທີລ້າງອັນເລົາຈູດແລ້ວພີ່ນ້ອງ ເອົາແບບນີ້ເລີຍ. ເອົາ ໄດ້ໃຈຂະໜາດ. ມາເຂດວັງຊາຍເພິ່ນພີ່ນ້ອງເອີຍ. ໂອ້ ມາໄກສົມຄວນ. ພຸ້ນ ບັ້ງໄຟເພິ່ນມາຫຼາຍບັ້ງເດ້. ສົງໄສປະມານ 5 ໂລ. ວັງຊາຍ ທີມເຊຍແດງ ຈອມໂຈນມົງຄຸນໄຊ ຊື່ຄ້າຍບັ້ງໄຟເພິ່ນນັ້ນເອງ. ຄັກຫຼາຍ. ເອົາ ດຽວເຮົາໄປເບິ່ງບັ້ງໄຟອີກບັ້ງໜຶ່ງ ຄິດວ່າໜ້າຈະປະມານ 3 ກິໂລ. ຂຶ້ນໄດ້ລວດເລັວທັນໃຈເດ້ພີ່ນ້ອງ ເພາະແຕ່ວ່າປີດຂຶ້ນແລ້ວແມ່ນຍາວໂດດເລີຍ. ໂອ້ ບັ້ງໄຟນ້ອຍແບບຊີ້ນີ້ ໄປແບບບໍ່ຫ່ວງຫຼັງເລີຍ. ອົາ ຫຼັງຈາກນັ້ນກະບັ້ງໄຟກະກຽມໄປທັນທີທັນໃດ. ເປັນງານທີ່ວ່າເພິ່ນຈູດເພື່ອບູຊາ ຫຼືວ່າບວງສວງຊື່ໆ ພີ່ນ້ອງ, ບໍ່ມີການພະນັນ ບໍ່ມີການແຂ່ງຂັນ, ມີແຕ່ບັ້ງໄຟນ້ອຍເນາະ, ເປັນງານປະເພນີເຂດບ້ານຕານຕ່ຽວເຮົານີ້ເອງ. ເອົາ ຫຼັງຈາກຈູດປຸບກະບັ້ງໄຟຂຶ້ນໄປທັນທີ. ສຳລັບບັ້ງນີ້ 5 ກິໂລ ພີ່ນ້ອງ. ດຽວຖ້າເບິ່ງລີລາການຈູດຂອງເພິ່ນອີກກ່ອນ. ແບບວ່າບໍ່ໄດ້ລີລໍເລີຍພີ່ນ້ອງເອີຍ. ຫຼັງຈາກຈູດໄປປຸບ ບັ້ງໄຟຈະຂຶ້ນຕໍ່ທັນທີທັນໃດເລີຍ. ຝຣັ່ງນີ້ກໍຊື່ນຊອບຄືກັນເດ້ພີ່ນ້ອງເອີຍ. ເພິ່ນມາກຽມຈັບພາບເວລາເພິ່ນຈູດຫັ້ນລະຫວາ. ບໍ່ແມ່ນມີແຕ່ລາວເຮົາເດ້ ຝຣັ່ງເພິ່ນກໍຊື່ນຊອບຄືກັນ ກ່ຽວກັບບັ້ງໄຟ. ດຽວຈັກໜ່ອຍເຮົາມາເບິ່ງຂີປະນາວຸດຕິດຫາງລຳນີ້ກ່ອນພີ່ນ້ອງ, ສີແດງ ວ່າຈະຂຶ້ນໄດ້ງາມສ່ຳໃດ. ໂອ້ໂຫ ແຕກພີ່ນ້ອງ, ບັ້ງໄຟແຕກຄືເປັນຈັ່ງໃດບາດນີ້? ອາຢາ ກຳລັງຊິວ່າຂີປະນາວຸດຕິດຫາງວ່າຊັ້ນເດ້. ຮຽບຮ້ອຍ. ຢ່າຊິວ່າເດີພີ່ນ້ອງເອີຍ, ອັນຕະລາຍຄືກັນເດີ, ບັ້ງນ້ອຍນີ້ກໍໄດ້ ແຕກເປັນຄືກັນ. ຮູ້ສຶກວ່າຈະມາອີກຄ້າຍໜຶ່ງ ໃສ່ລົດຮຸນໄດມາເລີຍ. ໂອ້ ນີ້ຊຸດບັ້ງໄຟເພິ່ນນະ. ໂອ້ ບັ້ງໄຟນ້ອຍນີ້ຂຶ້ນດີເລີຍພີ່ນ້ອງ, ງາມຂອງເພິ່ນຢູ່ເດ້ ແຕ່ລະລຳກໍໄດ້. ໂອເຄ thank you thank you. ດຽວເຮົາມາເບິ່ງບັ້ງໄຟຂອງຄ້າຍນີ້ພີ່ນ້ອງ 3 ໂລ. ວາດເລີຍ ທັນໃຈເລີຍ. ໄປແບບບໍ່ຫ່ວງຫຼັງຄືກັນລະໄປ. ຄົນຫຼາຍແຮງພີ່ນ້ອງເອີຍ, ບໍ່ຈັກຊິເບິ່ງຜູ້ໃດດີ. ເອົາ ເບິ່ງກ່ອນພີ່ນ້ອງເອີຍ, ເບິ່ງບັ້ງໄຟປີນີ້ນະ. ໄປແບບແພັກຄູ່ເລີຍ. ໂອ້ ຂຶ້ນໄດ້ສວຍງາມພີ່ນ້ອງ. ໂອ້ ເຈີໄປຄົນລະທິດເລີຍ. ພຸ້ນນະ. ໂອ້ ຮູ້ສຶກວ່າຈະມາອີກຄ້າຍໜຶ່ງແລ້ວເດ້ພີ່ນ້ອງເອີຍ. ນີ້ ເລີ່ມທະຍອຍ ທະຍອຍມາເລື້ອຍແລ້ວ, ຮູ້ສຶກວ່າຈະເຫັນຫຼາຍໄປເລື້ອຍ. ກຳລັງມາສຳລັບຄ້າຍນີ້ເນາະ. ໂອ້ ທີມນີ້ມີແຕ່ຜູ້ບ່າວຜູ້ສາວທີມນີ້ນະ. ມາອີກຄ້າຍໜຶ່ງພີ່ນ້ອງ. ວ້າວໂທ້ ມີຮອດຊຸມ ມີຮອດຊຸມຈັບປາ. ໂອ້ ສົດເບຍມາພ້ອມສຳລັບຄ້າຍນີ້ ເພື່ອຊີວິດຂະໜາດ. ວົນມາທາງໜ້າຖານນີ້ເລີຍ. ນີ້ ມີຮອດແຫ ມີຮອດອຸປະກອນຫາປາຄົບເຊັດ. ນີ້ເດ້ ແຫເພິ່ນນະກໍໄດ້. ວ້າ ລົດເພິ່ນນະ ອະນຸລັກຂອງເກົ່າໄດ້ດີເວີຍ. ເຢ້ ສຸດຍອດຫຼາຍ. ນີ້ໂຊເຟີເພິ່ນນຸ່ງຜ້າສະໂລງຢູ່ເດ້ ລົງມາຕຳຈອກອີກ ຕຳຈອກກັບຝຣັ່ງອີກເດ້. ຄັກຫຼາຍ. ນີ້ປະດັບປະດາ ຮອດຕົ້ນກ້ວຍພ້ອມ ແຫ ມີຮອດແຫດ້າຍ ແຫເອັນ ມີຮອດຊຸມ ມີຮອດຂ້ອງພ້ອມ ຈົບຄົບເຊັດເລີຍ. ສຸດຍອດ ສຸດຍອດ. ໂອ້ຍ ກໍເຮັດເປັນຕາຮັກແທ້ລະບາດນີ້. ຮ້ານບັ້ງໄຟນ້ອຍເພິ່ນນະ ແບກບັ້ງໄຟມາເປັນແຖວເລີຍທາງດ້ານນັ້ນ. ນີ້ເປັນເອກະລັກຂອງເພິ່ນເນາະ ສຳລັບການຖ່າຍຮູບ ຖ່າຍຮູບໄວ້ເປັນທີ່ລະລຶກ. ນີ້ຕາກ້ອງເພິ່ນຢູ່ຈຸດນີ້ເລີຍ. ເຈີລົດແຕ່ງມາຈາກອຸດອນພີ່ນ້ອງ ສີແດງແປດເລີຍ. ວ້າ ສຸດຍອດວ່າ. ນຳຂະບວນແຫ່ບັ້ງໄຟມາ. ຝຣັ່ງເພິ່ນກໍມັກເດ້ພີ່ນ້ອງເອີຍ ເຫັນເລື່ອງບັ້ງໄຟມານີ້ບໍ່ໄດ້ ຝຣັ່ງນີ້ອົດເຕັ້ນບໍ່ໄດ້ເລີຍນະ. ນີ້ເອກະລັກ ນຸ່ງຜ້າສະໂລງພ້ອມ. ເຖິງຈະມີແຕ່ບັ້ງໄຟນ້ອຍ ແຕ່ວ່າຫາກມ່ວນນັ້ນແຫຼະພີ່ນ້ອງເອີຍ. ສຳລັບບ້ານຕານປ່ຽວເຮົາ. ຊຶບ ຊຶບ ນີ້ຝຣັ່ງເພິ່ນອົດບໍ່ໄດ້ເດ້ພີ່ນ້ອງ ອອກມາເຊີງນຳເລີຍ. ເອົາ ງານຂີປະນາວຸດຂະໜາດນ້ອຍ. ເອີ ເອີ ມ່ວນໆ ພີ່ນ້ອງເອີຍ. ນີ້ເລີ່ມທະຍອຍມາຫຼາຍແລ້ວນີ້ ນີ້ບໍ່ ຊ່ວງແລງແບບນີ້ແຮ່ງມາແລ້ວທະຍອຍ. ໂອ້ ອັນນີ້ຄ້າຍໃດບໍ່ແນ່ໃຈ ເສື້ອສີນ້ຳເງິນ ເປັນບັ້ງໄຟຕານປ່ຽວ ເຈົ້າພາບເພິ່ນນັ້ນເອງເນາະ. ນີ້ ສຳລັບຈຸດນີ້ຄືເຈົ້າພາບເພິ່ນແລ້ວນີ້ນະ ກຳລັງທະຍອຍມາ ທະຍອຍມາ. ມື້ແລງກໍມີວົງດົນຕີພ້ອມເດ້ພີ່ນ້ອງເອີຍ ມື້ແລງວົງດົນຕີ TOP ເພິ່ນ ທາງດ້ານໜ້າເວທີເພິ່ນກໍຢູ່ຈຸດນັ້ນພຸ້ນເດ້. ຫຼັງຈາກຄ່ຳຄືນນີ້ກໍຍາວຕໍ່ກັບວົງດົນຕີເລີຍ ໃຫ້ຄວາມສະໜຸກສຸກສຳລານກັບ TOP ໃຫ້ຄວາມບັນເທີງແກ່ບ້ານຕານປ່ຽວເຮົາ ປີ 2026 ເດີພີ່ນ້ອງເອີຍ ມ່ວນໆກັນ. ສຳລັບວົງດົນຕີເພິ່ນກໍຈະມາລະເບີດຄວາມມັນໃຫ້ກັບພີ່ນ້ອງບ້ານຕານປ່ຽວອີກເທື່ອໜຶ່ງ ສຳລັບຕົ້ນເດືອນພຶດສະພາປີ 2026 ເຮົານີ້ເອງ. ນີ້ ທາງນີ້ກະອົດໃຈໄວ້ບໍ່ຢູ່ຄືກັນ ສຳລັບເຕັນຄະນະກຳມະການເຮົານີ້ນະ. ຝຣັ່ງເພິ່ນກໍຈະມາຮ່ວມມ່ວນຊື່ນກັນຢູ່ຈຸດນີ້ແຫຼະພີ່ນ້ອງ. ນີ້ໂຊເຟີບັ້ງໄຟເຮົານະ ນັ້ນ ໂຊກະໂປງເລີຍ. ທາງນີ້ເພິ່ນກໍແຍ່ໄປນຳ ລ້າງເລົາໄປນຳ ບໍ່ສັບສົນປານໃດ ວຽກໃຜວຽກມັນ. ນີ້ຝຣັ່ງສົນໃຈພີ່ນ້ອງ ຂໍເບິ່ງບັ້ງໄຟ ຕົວນີ້ປະມານ 3 ໂລ ສຳລັບບັ້ງນີ້ເນາະ. ນີ້ ໂອ້ ເພິ່ນມັກບັ້ງໄຟເດ້ພີ່ນ້ອງ ໃຫ້ຊ່າງພາບຈັບພາບໃຫ້. ໂອ້ ໄປພຸ້ນ ນຳບໍ່ທັນເລີຍ ໄວຂະໜາດ. ໂອ້ ປກສ ເຮົາເດ້ນີ້ພີ່ນ້ອງເອີຍ ມາແກມນຳເພິ່ນ ຮັກສາຄວາມປອດໄພໄປນຳ ມ່ວນໄປນຳຄະນະເພິ່ນເລີຍ. ຫຼາຍຄົນກຳລັງຈັດເພື່ອຈະຖ່າຍຮູບໄວ້ເປັນທີ່ລະລຶກນັ້ນເອງເນາະ. ເດ້ ແຕ່ລະຄ້າຍແຕ່ລະທີມເພິ່ນມາ ເພິ່ນກໍມາຮ່ວມທີມ ຖ່າຍຮູບໄວ້ເປັນທີ່ລະລຶກ. ຖ່າຍຮູບກໍອົດໃຈບໍ່ໄດ້ ຕ້ອງໄດ້ຍ້ອນໄປນຳ. ຮັລໂຫຼ ຮັລໂຫຼ ມື້ນີ້ກໍເປັນມື້ບຸນບັ້ງໄຟບ້ານຕານປ່ຽວຂອງເຮົາເນາະ. ລົດແຕ່ງເຄື່ອງສຽງເຮົານີ້ບໍ່ທຳມະດາ ມີແຕ່ມ່ວນເດີພີ່ນ້ອງ. ມາຈາກອຸດອນ ຂຶ້ນຕົວນີ້ 5 ກິໂລພີ່ນ້ອງ ແຕ່ບໍ່ຮູ້ ບໍ່ແນ່ໃຈວ່າມາຈາກຄ້າຍໃດ. ຫຼັງຈາກຕິດຕັ້ງຮຽບຮ້ອຍແລ້ວ ເພິ່ນກໍຈະມາທຳການຈູດຢູ່ຈຸດນີ້ເນາະ ໃສ່ໝໍ້ໄຟ ລໍສັນຍານ ທາງຄະນະກຳມະການເພິ່ນກໍຈະທຳການຈູດ ແຕະໝໍ້ໄຟແລ້ວກໍໄປໂລດໄດ໋ນີ້. ເອົາ ໜຶ່ງ ສອງ ສາມ. ໂອ້ ປະທັບໃຈເພິ່ນພີ່ນ້ອງ ຍາວອາດລາດເລີຍ. ເອົາ ຂຶ້ນໄປອີກ ບັ້ງຕໍ່ໄປ. ອັນນີ້ກະສາວເຊຍບັ້ງໄຟ ອັນນີ້ນະ ບໍ່ແມ່ນສາວເຊີງເດີ ສາວມາເຊຍ ຕຽມເຊຍບັ້ງໄຟນັ້ນເອງ. ພາກັນຊຸມຢູ່ເຈຍນີ້ແຫຼະ. ທີມນີ້ນີ້ຂີ້ຢ້ານ ບໍ່ກ້າອອກໄປນອກດອກ ຢ້ານບັ້ງໄຟແຕກ ເລີຍໄດ້ມາຊຸມເບິ່ງຢູ່ໃນປ່າໄມ້ພີ້ແຫຼະ ທີມນີ້ນະ. ໂອ້ ອັນນີ້ເພື່ອຊີວິດແທ້ໆນີ້ນະ. ໃສ່ລົດເຂັນມາເລີຍພີ່ນ້ອງເອີຍ ໃສ່ລໍ້ຊຸກມາໂລດ ຮ້ານບັ້ງໄຟເພິ່ນນະ. ເຮັດເພື່ອບັນເທີງພີ່ນ້ອງເອີຍ ມ່ວນໆກັນ. ແຕ່ວ່າຈູດແທ້ເດ້ ບໍ່ແມ່ນທຳມະດາເດ້ ຈະໄດ້ປະມານ 5 ກິໂລ. ໂອ້ ຝຣັ່ງເພິ່ນມັກຈັງຫວະເຊີງນີ້ ບໍ່ໄດ້ສົນໃຈບັ້ງໄຟເລີຍພີ່ນ້ອງເອີຍ. ມາເຂົ້າຢູ່ກັບກຸ່ມອັນສາວເຊີງລາວເຮົານີ້ ຖືວ່າບໍ່ໄດ້ສົນໃຈບັ້ງໄຟເລີຍ. ເອົາ ເຮັດລົງໄປ ມ່ວນໆ. ເອົາບັນຍາກາດມ່ວນໆມາໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງເອີຍ. ຢູ່ທີ່ບ້ານຕານປ່ຽວເດີ ບຸນບັ້ງໄຟປີ 2026 ຢູ່ໃກ້ໆກັບອັນຖານບັ້ງໄຟນີ້ແຫຼະພີ່ນ້ອງ. ນີ້ແບບນີ້ກໍມີພີ່ນ້ອງເອີຍ ມີຫຼາຍແບບຫຼາຍສະໄຕ. ໂອ້ ສາມ ສີ່ ຫ້າ ຫົກ ບາດນີ້ ເອົາ ໃສ່ໄປຫົກບັ້ງນຳກັນເລີຍບາດນີ້. ສະຖານທີ່ຂອງເພິ່ນກະພໍດີເໝາະພີ່ນ້ອງ ເປັນຕາມາຫຼິ້ນມາທ່ຽວກວ້າງຂວາງ ກະບໍ່ເຖິງຂະໜາດວ່າແອອັດຫັ້ນນະ ກະພໍດີຢູ່ແບບລວມໆ ໂລ່ງໆ ຮົ່ມໄມ້ກະມີໃຫ້ຢູ່ປະມານນີ້ນະ. ຖືວ່າສຸດຍອດເລີຍ. ຝຣັ່ງເພິ່ນນີ້ກະຖ່າຍຮູບໃຫ້ກັນ ເພິ່ນມັກເດ້ ງານຂີປະນາວຸດຕິດຫາງຂອງລາວເຮົານີ້ນະ. ຫຼັງຈາກທີ່ເບິ່ງບັ້ງໄຟແສນບັ້ງໄຟລ້ານມາຫຼາຍມື້ຫຼາຍຊ່ອງແລ້ວເນາະ ຢູ່ທາງພາກໃຕ້ ຢູ່ທາງສະຫວັນນະເຂດ ຢູ່ທາງພາກໃຕ້ຂອງລາວເຮົານະພີ່ນ້ອງ ຫຼືວ່າຢູ່ທາງຝັ່ງໄທ ທາງອີສານກໍ ໂອ້ ມີແຕ່ບັ້ງໄຟລ້ານ ບັ້ງໄຟແສນ ບັ້ງໃຫຍ່ໆ. ບາດນີ້ເຮົາກັບປ່ຽນບັນຍາກາດມາເບິ່ງບັ້ງໄຟນ້ອຍໆ ຢູ່ເຂດເມືອງທຸລະຄົມ ແຂວງວຽງຈັນເຮົາອີກເທື່ອໜຶ່ງກ່ອນພີ່ນ້ອງ. ກຳລັງຂຶ້ນຕິດຕັ້ງ ດຽວລໍແປັບໜຶ່ງ. ໂອ້ ໄປກັບຫົວລະງາງເລີຍບາດນີ້. ໂປຍເງິນອີກແລ້ວ. ເອົາ ເພິ່ນເຮັດແບບບວງສວງບູຊາຫັ້ນນະພີ່ນ້ອງ. ບັ້ງໄຟນ້ອຍເຮົາກໍປະມານນີ້ແຫຼະ. ເດັກນ້ອຍນີ້ ເອົາ ແຕກເປືອກເລີຍແຫຼະ ເດັກນ້ອຍນີ້ມັກແຮງ. ພາກັນຍາດເງິນກັນ. ໂອ້ ແພັກຄູ່ເລີຍພີ່ນ້ອງ ແພັກຄູ່ເລີຍ ແຕ່ວ່າໄປຄົນລະທາງ. ໂອ້ ບາດດຽວສອງ ໄປຊ້າຍໄປຂວາ ໄປຄົນລະທິດຄົນລະທາງເລີຍບາດນີ້. ທີມນີ້ລະວ່າໂຕດຳປິດເລີຍ ປານເງາະປ່າວະ. ຢູ່ໃຕ້ຮົ່ມໄມ້ ອາກາດກຳລັງເຢັນເດ້ສ່ຳນີ້ເນາະ. ອັນນີ້ກໍສະເພາະທີມບ້ານຕານປ່ຽວເຮົານີ້ເອງພີ່ນ້ອງເອີຍ. ລູກຫຼານຂອງ ອີຫຍັງເກາະ ອານຸງ ອານຸງນີ້ນະ ອາຄະນົງ ລູກຫຼານຂອງອາຄະນົງ ກຳລັງອອກມາຄືກັນ ກຽມບັ້ງໄຟເພື່ອຈະມາບວງສວງ ມາບູຊາຄືກັນເນາະ. ຫຼັງຈາກເສັດຈາກການຈູດແລ້ວກໍເພິ່ນກໍຈະຕໍ່ລຳວົງເລີຍເດ້ພີ່ນ້ອງເອີຍ. ນີ້ທາງດ້ານນີ້ເນາະ TOP ເພິ່ນກໍຈະມາລະເບີດຄວາມມັນໃຫ້ກັບພີ່ນ້ອງບ້ານຕານປ່ຽວອີກຄືເກົ່າ ຄືເດີມ ສຳລັບງານບຸນບັ້ງໄຟນີ້. ດຽວສ່ອງເບິ່ງທັກສະກ່ອນແປັບໜຶ່ງພີ່ນ້ອງ. ໂອ້ ວົງດົນຕີເພິ່ນນີ້. ເອີ ບັນຍາກາດດີ ສະຖານທີ່ເພິ່ນກໍກວ້າງຂວາງພີ່ນ້ອງ. ມາອີກຄ້າຍໜຶ່ງແລ້ວພີ່ນ້ອງເອີຍ ຊ່ວງຄ້າຍແລງ. ໂອ້ ລົດແຕ່ງເຄື່ອງສຽງສຸດຍອດເລີຍ. ນີ້ ປາ ນີ້ລົດກະບະນີ້ກໍແມ່ນມານຳກັນພີ່ນ້ອງ. ລົດຮຸນໄດເຮັດໜ້າດຳປີມາເລີຍວ່າ. ໂອ້ ໂອ້ຍຂະໜາດ. ໂອ້ ລົດແຕ່ງເຄື່ອງສຽງເພິ່ນເທ່ວ່າ. ໂອ້ ນີ້ຂອງແທ້. ແຈກເງິນຕະຫຼອດພີ່ນ້ອງ ໂປຍເງິນຕະຫຼອດເລີຍນະ. ໃບລະ 1000 ກີບດອກວ່າ ກໍຫຼາຍສິບຢູ່ເດ້ ຫຼາຍສິບພັນຢູ່. ເງາະປ່າກໍອອກມາໂຊລີລານຳເພິ່ນ ດຳໝົດຫົວໝົດໂຕເລີຍ. ໂອ້ ກຳລັງຫຼັ່ງອອກມານີ້ເປັນແຖວເລີຍພີ່ນ້ອງເອີຍ. ສຳລັບນັກເຊຍບັ້ງໄຟ ເກືອບບໍ່ທັນ. ບຸນບັ້ງໄຟທາງບ້ານຕານປ່ຽວມາໃຫ້ທຸກທ່ານໄດ້ເບິ່ງໄປນຳ. ກໍຂອບອົກຂອບໃຈ ຢູ່ດີມີແຮງ FC ທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ ມີຄວາມສະໜຸກສຸກສຳລານກັບການຫຼິ້ນການທ່ຽວ ການດື່ມການກິນເນາະ ພີ່ນ້ອງເອີຍ. ສຸຂະພາບແຂງແຮງ ລ່ຳລວຍທຸກຄົນ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.